ວັນທີ 18 ສິງຫາ 2026 ທີ່ດ່ານສາກົນຂົວມິດຕະພາບລາວ-ໄທແຫ່ງທີ 1 ນະຄອນຫຼວງວຽງຈັນ ໜອງຄາຍ, ຄະນະສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ສືບຕໍ່ມອບຜູ້ຖືກຫາສັນຊາດໄທ ທີ່ກະທຳຜິດກ່ຽວກັບອາຊະຍາກຳທາງດ້ານອິນເຕີເນັດ ແລະ ການພະນັນອອນລາຍ ຈຳນວນ 42 ຄົນ, ຍິງ 16 ຄົນ ໃຫ້ເຈົ້າໜ້າທີ່ທາງການໄທນຳໄປດຳເນີນຄະດີຕາມລະບຽບກົດໝາຍ. ຜູ້ກະທຳຜິດຈຳນວນດັ່ງກ່າວແມ່ນຖືກກັກຕົວໄດ້ໃນລະຫວ່າງເຂົ້າກວດຄົ້ນຕຶກອາຄານຂອງບໍລິສັດ ເອສທີ ເວກັສ ຈຳກັດຜູ້ດຽວ ຕັ້ງຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃນວັນທີ 18 ກໍລະກົດທີ່ຜ່ານມາ ແລະ ການສົ່ງຕົວຄັ້ງນີ້ເປັນຄັ້ງທີ 5 ທີ່ໄດ້ສົ່ງໃຫ້ທາງການໄທໄປດຳເນີນຄະດີຕາມລະບຽບກົດໝາຍ. ເຊິ່ງຕາງໜ້າເຈົ້າໜ້າທີ່ຝ່າຍລາວ ເຊັນບົດບັນທຶກມອບໂດຍ ພັນໂທ ແກ່ນຄຳ ແກ່ນທະວົງ ຫົວໜ້າຂະແໜງຕຳຫຼວດກວດຄົນເຂົ້າອອກເມືອງ ດ່ານສາກົນຂົວມິດຕະພາບລາວ-ໄທແຫ່ງທີ 1 ແລະ ຝ່າຍເຈົ້າໜ້າທີ່ໄທ ເຊັນຮັບໂດຍ ພັນໂທ ທິຍານະພັດ ລັງສິພາມານະກຸນ ຮອງຜູ້ກຳກັບການກວດຄົນເຂົ້າເມືອງຈັງຫວັດໜອງຄາຍ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ.